ກ່ອນຈະໄປເບິ່ງຄລິບເຮົາເນາະ ກໍຢ່າລືມກົດຕິດຕາມເນາະ ແລ້ວກໍກົດລະຄັງເນາະ ເພື່ອຈະໄດ້ບໍ່ພາດຄລິບຕໍ່ໆໄປເນາະ. ໂອເຄ ໄປກັນເລີຍ. ສະບາຍດີຄຸນຜູ້ຊົມທຸກທ່ານເລີຍເນາະ, ນີ້ເຮົາຢູ່ໃນລາຍການ STS Channel ເນາະ, ກັບມາຢູ່ໃນເກມ Minecraft Pocket Edition ເວີຊັນ 0.17.0.1 ເນາະ. ຄືເກົ່າຫັ້ນແຫຼະ, ນີ້ເຮົາຊິມາຫາເພັດໄດມອນເນາະ, ມາຂຸດເໝືອງຕໍ່ເນາະ. ເຮົາກໍຍັງຢູ່ໃນເໝືອງເນາະ, ຫາທາງກັບບ້ານບໍ່ເຫັນເນາະ. ກໍຢ່າງເຊັ່ນເຄີຍເນາະ, ເຮົາຊິມາຫາເພັດກັບຫາທອງອີ່ຫຍັງຕ່າງໆເນາະ. ດຽວເຮົາບໍ່ມີທອດແລ້ວເນາະ, ດຽວເຮົາຄາບກ່ອນເນາະ. ໂອເຄ ດຽວເຮົາຂໍປິດກ່ອນເນາະ, ສຽງລົບກວນເນາະ. ຮຽບຮ້ອຍ. ເຮົາຂຸດເຫຼັກຂຸດທອງກ່ອນເນາະ, ຂຸດໄປເນາະ, ຂຸດຖ່ານເນາະ. ທີ່ເບິ່ງຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ພ້ອມເນາະ. ເວົ້າຫຼາຍຈັກເທື່ອແລ້ວເນາະ, ກໍແມ່ນເນາະ, ກໍບໍ່ມີຫຍັງເວົ້າເນາະ. ເຮົາກໍມາຫາຫຼິ້ນເກມ Minecraft ກໍຫ່າງຫາຍກັນໄປນານເນາະ, ຍັງເຫຼືອອີກ. ເຮົາບໍ່ຄ່ອຍມີອາລົມຫຼິ້ນປານໃດເນາະ, ແຕ່ເອົາເພື່ອຄຸນຜູ້ຊົມກໍໄດ້ຊະ, ໄດ້ມາຫຼິ້ນ Minecraft ເອົາຊີວິດລອດເນາະ. ດຽວເຮົາຊິມາຫາເພັດຫາທອງຫາອີ່ຫຍັງຕ່າງໆຫັ້ນແຫຼະເນາະ. ໂອເຄ ຂຸດ. ໂອເຄ ໄປເນາະ. ຕຶບ ຕຶບ ຍັງເຫຼືອອີກ ຍັງບໍ່ເບິດອີກ. ໂອເຄ ເບິດລະ. ເອົາຫຍັງມາອຸດດູ? ເອົານີ້ຊະ ອຸດລາວານີ້ກໍໄດ້. ເອີ ລືມໄປ ປິກແອັກຊິພັງລະ, ເຮົາຕ້ອງຄາບໃໝ່ລະວະ. ແມ່ນເລີຍ. ເອົາ ບໍ່ເປັນຫຍັງຊະ, ດຽວຂຸດຫີນ ມາຂຸດທາງເທິງກ່ອນນະ, ຂຸດຖ່ານ. ເອົາ ຈຶ່ງຂຸດ ເອົາ ຖ່ານເຮົາມີຫຼາຍລະ. ມາ ຄາບໄປເລີຍ ຂອງຄາບມາ. ເອີ ບໍ່ແມ່ນ ພາກທີ່ແລ້ວເນາະ ເຮົາໄດ້ເຈີເພັດເນາະ, ແຕ່ບໍ່ແມ່ນເພັດທີ່ເຮົາຕ້ອງການປານໃດເນາະ. ເພັດເອເມີໂຣເນາະ ແປດກ້ອນ. ຖ່ານ ກໍລະ ເວລາເປັນສີຟ້າລະ. ໂອເຄເນາະ ເຮົາຊິມາຫາໄດມອນເນາະ. ຕາມວິທີຫາໄດມອນຂອງເຮົາ ເຮົາກະຊິຂຸດລົງໄປຈົນຮອດໃຕ້ພື້ນໂລກສຸດໆເລີຍເນາະ, ແລ້ວກະຊິຂຸດອ້ອມໄປອ້ອມມາເນາະ ຊິເຫັນໄດມອນເນາະ. ວິທີຂອງເຮົາກໍໄດ້ ລາວຊິບໍ່ຫິວກ່ອນບໍ? ມີຫຍັງກິນບໍ່ນີ້? ມີແຕ່ເນື້ອຊອມບີ້ກໍໄດ້. ລາວບໍ່ໄດ້ພົກອາຫານມາເຜື່ອຊ້ຳ. ໃຊ້ທີ່ຂຸດຫີນໄປກ່ອນເນາະ. ໂອເຄ ເລີ່ມກັນເລີຍ. ເລີ່ມຈຸດໃດດີ? ບໍ່ຕ້ອງວ່າລະ ເລີ່ມຈຸດນີ້ເລີຍ. ຈຸດນີ້ເລີຍຊະ. ໂອເຄ ຂຸດລົງໄປເນາະ. ເອົາເພລະ ເອົາຕົວໃໝ່ກໍໄດ້. ປັກໄວ້ແລ້ວກ່ອນເນາະ ເພື່ອແສງສະຫວ່າງເນາະ. ເຮົາກະຊິບໍ່ຍອມອອກຈາກເໝືອງຈົນກວ່າຊິເຈີໄດມອນເນາະ. ຊ່ວງນີ້ເຮົາຕ້ອງການໄດມອນແລ້ວ. ເຮົາມາຊອກຫາກັນ. ໂອເຄ ຊິຂຸດໄປເນາະ ດຽວມັນຫາກຊິເຫັນຕິບໍ ກໍບໍ່ຮູ້ເນາະ ເຮົາກໍຂຸດໄປນັ້ນແຫຼະ ຕາມວິທີ ເລື່ອງທຳມະດາເນາະ ຂຸດໄປເນາະ ແລ້ວກໍເຈີ ແລ້ວກໍບໍ່ເຈີ ຫຍັງຄືເວົ້າຈັ່ງຊີ້ ບໍ່ຈັກເນາະ ຂຸດໄປກ່ອນ ຖ່ານ ເອົາໄວ້ກ່ອນ ກັນໄວ້ດີກວ່າແກ້ເນາະ. ໂອເຄ ລົງໄປເນາະ ເຈີຫຍັງບໍ່ນີ້ ວ່າເຮົາຊິເຈີເພັດໄດມອນຫຼືບໍ່ເຈີເນາະ. ຕານີ້ເຮົາຊິຈັດໃຫ້ຍາວໆເລີຍ ປັກທອດກ່ອນ ບໍ່ມີຫຍັງເຮັດເລີຍ ມັກແຄສເກມ ໄມຄຣາຟລາວເນາະ. ຂຸດໄປ ຂຸດໄປ ແລ້ວກໍປັກ ດຽວໃຫ້ມັນຮອດ ໂອ້ໂຫ ພໍແຕ່ຊິເວົ້າລະຮອດລະ. ເຮັດຕາມວິທີຂອງເຮົາເນາະ ຜູ້ໃດຢາກເຮັດຕາມກໍເຮັດໄດ້ເນາະ ຄືເຮົາຊິຂຸດໄປເນາະ ແລ້ວກໍເຮັດຈັ່ງຊີ້ ຂຸດລົງໄປບ່ອນນີ້ເນາະ. ນີ້ມັນເຈີ ເຫັນບໍ່ ມັນເຈີເຫຼັກ ຊີ້ແຫຼະວິທີເຮົານະ. ໂອເຄ ມາຫາເຫຼັກ ຫຼືມາຫາໄດມອນ ເຮົາຂຸດໄປຫັ້ນແຫຼະ. ທາງນີ້ເດ ຊິມີໄດມອນບໍ່? ມີແຕ່ຖ່ານເນາະ. ໂອເຄ ທາງເທິງ ໄດມອນລຸ້ນໃໝ່ໂຕນີ້ ໂອ້ຍ ບໍ່ແມ່ນ ບໍ່ແມ່ນໄດມອນ ອັນນີ້ມັນລາພິສ. ເກືອບດີໃຈເນາະ ຄິດວ່າໄດມອນ ເຣດສະໂຕນນະ. ໂອເຄ ໂອ້ຍ ກົດວະ ໂອເຄ ເອົາຫີນມາ ຂຸດຂຶ້ນໄປທາງເທິງ. ໂອເຄ ເວລາເຣດສະໂຕນມັນຕ້ອງໃຊ້ ນີ້ ສົງໄສນີ້ຜິດຕົວະ ເຮົາຊິເອົາໄປເຮັດເຂັມທິບ ເຂັມທິດຫຍັງຫັ້ນແຫຼະເນາະ. ດຽວເຈີໄດມອນແລ້ວເຮົາກໍຊິໄປນະລົກເນາະ ຖ້າເປັນໄປໄດ້ເນາະ ເພື່ອດວງດີດວງບໍ່ດີເນາະ ກໍວ່າໄປ. ເປັນຫຍັງອີກວະ? ບໍ່ມີ ມີແຕ່ຖ່ານເນາະ. ເຮົາກໍຂຸດໄປອີກເນາະ ວິທີເຮົາກໍເຮັດຈັ່ງຊີ້ແຫຼະເນາະ. ໂອເຄ ແລ້ວເຮົາກໍເອົາອັນໃໝ່ ແບບລະ 4% ເນາະ ມາຫຼິ້ນກ່ອນເນາະ. ດຽວມັນເຕືອນແລ້ວ ເຮົາກໍຊິເອົາໄປສາກລະ ມາຫຼິ້ນຕໍ່ເນາະ ໂດຍການຕັດຕໍ່. ປັກທອດ ບໍ່ປັກທາງນີ້ ເອົາ ຍັງໄປປັກສອກ ເບິ່ງ ເບິ່ງໂລດຊິມີຫຍັງ ບໍ່ມີ. ທາງນີ້ເດ ທາງເທິງ ມີບໍ່? ໂອເຄ ຂອບໃຈຫຼາຍເນາະ ທີ່ບໍ່ໃຫ້ຫຍັງ. ຂອບໃຈນາງ ຂອບໃຈຫຼາຍໆເລີຍທີ່ບໍ່ໃຫ້ຫຍັງເລີຍ. ຂອບໃຈໄປເຮັດຫຍັງວະ? ເອີ ແມ່ ເອົາ ຂອບໃຈຫຼາຍທີ່ມາຂວາງ ຂອບໃຈເຮັດຫຍັງ? ໂອ້ ມັນກໍບໍ່ໜ້າມາຂວາງເລີຍນະ ອັນນີ້ ອະນາຄົດ ຕໍ່ເລີຍ ກໍບໍ່ເປັນຫຍັງ. ປັກທອດ ໂອ້ ຫາເຈີບໍ່ນໍ ບາດນີ້ ວ່າຢູ່ບ່ອນນີ້ເຮົາບໍ່ຄວນຂຸດເດ້. ໂອເຄ ເດເຣດສະໂຕນ ບໍ່ແມ່ນໄດມອນ. ເປົ້າໝາຍຂອງເຮົາຄືໄດມອນ ບໍ່ແມ່ນເຣດສະໂຕນ. ບໍ່ ມີໄດມອນບໍ່? ໂອເຄ ບໍ່ມີ. ເຮົາຊິຂຸດຢ່າງໄວເລີຍເນາະ ຊອກຫາຢ່າງໄວ. ໂອ້ ບໍ່ແມ່ນ ອັນ ຕ້ອງໃຊ້ປິກແອັກ ຊິໄປໃຊ້ຂວານເຮັດຫຍັງ? ຫຼືບໍ່ມີ? ຂຸດຕໍ່. ໂອ້ໂຫ ອັນນີ້ມາຫຍັງ? ໃຜເຊີນນາຍມາ? ມາອີກລະ. ເບິ່ງ ໂອເຄເນາະ ເຮົາຂໍປ່ຽນທາງເນາະ ບໍ່ໄປທາງນັ້ນລະ ທາງນີ້ກໍໄດ້ເນາະ. ບໍ່ມີອາຫານຊ້ຳເນາະ ບໍ່ໄດ້ຕຽມອາຫານມາວະ ຊິມາຂຸດຖ່ານເສີຍໆເລີຍ. ບໍ່ໄດ້ຕຽມອາຫານ ຕຽມລະໜ້ອຍດຽວເນາະ. ທາງນີ້ຄືເກົ່າ ຫຍັງວະ? ເທິງ ອັນນີ້ກໍໄດ້. ປົກກະຕິດິນມັນຢູ່ທາງເທິງບໍ່? ອັນນີ້ມັນຢູ່ໃຕ້ດິນ. ໂອ້ໂຫ ເກືອບທັບໃສ່ເຮົາ. ບຸນຊ່ອຍໄວ້ ທັບໃສ່ເຮົາ. ມີຫຍັງບໍ່ເດ? ໂອເຄ ບໍ່ມີຫຍັງ. ຂຸດຕໍ່ໜ້າໄປ ຕໍ່ເນື່ອງເລີຍເນາະ. ບໍ່ມີຫຍັງກິນ ກິນເນື້ອຊອມບີ້ກ່ອນ. ບໍ່ແນ່ໃຈ ປົກກະຕິ. ເຕັມ ຂອງເຕັມລະ ດຽວເຮົາຕ້ອງກັບກ່ອນເນາະ ໜຶ່ງເນາະ. ຂອງເຕັມແລ້ວ ເຮົາຕ້ອງກັບຂຶ້ນໄປບ້ານເຮົາກ່ອນເນາະ. ດຽວເຮົາຈະກັບມາ ກັບຂຶ້ນໄປບ້ານເຮົາ. ເຮົາຊິວາງບລັອກອັນນີ້ເພື່ອຄວາມຈື່ຈຳເນາະ. ໂອເຄ ຮຶບ ຮຶບ ເຮີ້ຍ ຂຶ້ນທາງມືດ ລະວັງ ນີ້ ນີ້ ຊິບໍ່ຫຼົງ. ເຮົາຈື່ເມືອງນີ້ດີ ດີເກີນໄປ ດີຈົນບໍ່ຈື່ຫຍັງເລີຍເນາະ. ໂອ້ຍ ອັນນີ້ມັນທາງອ້ອມ ເຮົາອ້ອມເອົາ. ໂອ້ ກໍໄດ້ ທາງນີ້ ເຮົາເບິ່ງເນາະ ເຮົາຊິຫຼົງທາງບໍ່? ໂອ້ຍ ເຮົາບໍ່ຕ້ອງວາງລະ ຈື່ໄດ້ຢູ່ດອກເນາະ. ເຮົາແລ່ນບໍ່ໄດ້ລະ. ໂອເຄ ສ່ຽງກິນເນື້ອຊອມບີ້ກັນແລ້ວ. ກິນໄປ ກິນກ່ອນຊະ. ທາງນີ້ ໂອ້ ຢ່າ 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 ຢ່າໄດ໋. ຕ້ອງຫາທາງກັບບ້ານກ່ອນ ມັນຫຼົງທາງແລ້ວ. ທາງເປັນຄັ້ງທີສອງວ່າຕິ. ຕາຍລະ ຂຸດເຫຼັກກ່ອນ ໄປບ້ານ. ຢ່າວ່າໄດ້ຊິຫຼົງທາງ ບໍ່ແມ່ນທາງເຮົາ ແຕ່ເຮົາຊິມາ ທາງໃດວ່າທາງກັບບ້ານບໍ? ດຽວສຳຫຼວດກ່ອນເນາະ ໜ້ອຍໜຶ່ງ ສຳຫຼວດເອົາໄປເອົາມາແລ້ວຫຼົງ. ໂອ້ ຊອມບີ້. ມາແມ່ ຊອມບີ້ ມາ. ຄຳ ເອົາມາກິນ. ໂອເຄ ຊອກຫາທາງກັບບ້ານ ຂຸດເຫຼັກກ່ອນ. ເຈີບໍ່ທາງກັບບ້ານເອ ຕາ. ທາງກັບບ້ານ ເບິ່ງກ່ອນ ອັນນີ້ບໍ່ແມ່ນທາງເກົ່າອະ. ນີ້ແມ່ນແທ້ໆ ຈັກຊິວົນໄປໃສມາກ່ອນ. ດຽວໆໆ ແປັບໜຶ່ງເດີ ເຮົາກຳລັງບິນວົນຢູ່ເດ້ ວົນໄປວົນມາ. ກຳລັງວົນໄປວົນມາຢູ່ ບໍ່ຮູ້ຈັກຊິວ່າຊິຫາທາງກັບບ້ານເຈີບໍ່ເນາະ. ຕອນນີ້ເຮົາບໍ່ຄວນແລ່ນລະ ເຮົາຄວນຍ່າງ. ດຽວໆໆ ບໍ່ແມ່ນທາງນີ້ຫວາ ໄປເບິ່ງກ່ອນ ບໍ່ໜ້າຈະແມ່ນທາງນີ້. ເຮົາຈື່ອັນນີ້ໄດ້ນະ ກ່ອນເຮົາຊິລົງມາເນາະ ແມ່ນບໍ່? ແລ້ວກະທາງໃດອີກ? ທາງໃດອີກວະ? ຂຶ້ນນີ້ເບິ່ງກ່ອນ ມີຫຍັງບໍ່? ດຽວໆໆ ກິນເນື້ອຊອມບີ້ກ່ອນ. ດຽວເບິ່ງກ່ອນ ເຮົາແລ່ນກ່ອນ ທາງນີ້ຫວາ? ເອີ ແມ່ນແທ້ ເອີຍ ຫາທາງກັບບ້ານເຈີແລ້ວເນາະ. ນີ້ ຂ້າພະເຈົ້າຫາເຈີແລ້ວ. ໂອເຄນະ ຊິມີເທົ່ານີ້ເນາະ. ດຽວເຮົາຂໍກິນເຂົ້າກ່ອນເນາະ ຄືວ່າຫິວຫຼາຍລະ. ອ້າວ ດຽວເຮົາເອົາເຄື່ອງໄປເກັບກ່ອນ ເອົາເຄື່ອງໄປເກັບກ່ອນເນາະ. ໄປເກັບເນາະ ຄາບຂະໜົມປັງກິນກ່ອນເນາະ. ໂອເຄ ວາງກ່ອນ. ຟາມຢູ່ເທິງບົກຫັ້ນຂອງເຮົາເນາະ ເຮົາຊິຕ້ອງໄດ້ເຮັດໃໝ່ແລ້ວເນາະ ຍ້ອນມັນ ຊິວ່າຈັ່ງໃດດີວະ ມັນບັກຫາຍໄປແລ້ວເນາະ. ຂ້າພະເຈົ້າຊິເຮັດໃໝ່ກ່ອນເນາະ. ອາທິດນີ້ຂ້າພະເຈົ້າຊິຫຼິ້ນເກມນີ້ເນາະ. ເຮົາບໍ່ໄດ້ຢູ່ຄົນດຽວເນາະ ຢູ່ກັບນ້ອງ. ເພາະເຮົາຕ້ອງລ້ຽງໄກ່ເລີຍເດ້ເນາະ. ກິນກ່ອນ ນ້ອງຊິພາຂຶ້ນໄປເບິ່ງເນາະ ວ່າຟາມເຂົ້າເຮືອນບົກຂອງເຮົາຫາຍໄປລະເນາະ. ອັນນີ້ມັນອຸໂມງໃຕ້ດິນຂອງຂ້າພະເຈົ້າເນາະ. ເດ້ ແຕ່ກ່ອນມັນມີຢູ່ນີ້ແມ່ນບໍ່? ມັນບັກໄປລະ. ດຽວຂ້າພະເຈົ້າຊິສ້າງໃໝ່ເນາະ. ເຮົາຊິສ້າງໃໝ່ໃນ EP ໜ້າ EP ໃນນີ້ກະບ້ານໃໝ່ຂອງຂ້າພະເຈົ້າເນາະ. ເປັນແນວນີ້ເລີຍ. ຂ້າພະເຈົ້າຍັງບໍ່ທັນຕົກແຕ່ງເນາະ. ດຽວຊິມາຕົກແຕ່ງ. ຕົກແຕ່ງແລ້ວເລີຍ. ດຽວໄປຂ້າງົວກ່ອນ. ບໍ່ມາເລີຍ. ເປັນຫຍັງບໍ່ມີອານ? ຕ້ອງຕົກປາເອົາ. ສ່ວນຫຼາຍອານນີ້ ເຮົາຕ້ອງໄດ້ໄປຕົກປາເອົາ. ບໍ່ມັກເນາະ ໄປແບບໄປສະປອນຊອມບີ້ແລ້ວໄປເຫັນມັນຫັ້ນນະ ສະປອນຫັ້ນນະ. ກໍບໍ່ເຂົ້າໃຈດອກ. ດຽວເຮົາເອົາອ້ອຍກ່ອນເນາະ. ເຮົາປູກອ້ອຍໄວ້. ໂອເຄເນາະ ສຳລັບໃຜທີ່ມັກຄລິບນີ້ກະຢ່າລືມກົດໄລ້ ກົດແຊ ກົດ Subscribe Channel ເຮົາເລີຍເນາະ. ສຳລັບມື້ນີ້ກໍຂໍຕົວລາໄປກ່ອນເນາະ. ສະບາຍດີເນາະ.